ເຈົ້າ ເມື່ອໄດ້ຮັບຮູ້ຂ່າວໆນີ້ແລ້ວກະສຸດທີ່ພາກພູມໃຈນຳທາງກູ້ໄພ ແລະກະພາກພູມໃຈນຳທາງອົງການຈັດຕັ້ງການປົກຄອງແຂວງໄຊສົມບູນ ທີ່ວ່າໄດ້ໃຫ້ຄວາມສຳຄັນກ່ຽວກັບການກູ້ໄພຜູ້ທີ່ຕິດຢູ່ໃນຖ້ຳທັງເຈັດຊີວິດ. ເຖິງແມ່ນວ່າຕອນນີ້ຊ່ວຍໄດ້ເບື້ອງຕົ້ນພຽງຫ້າຊີວິດກ່ອນ, ແຕ່ວ່າຍັງອີກສອງຊີວິດຍັງຄົງລໍຖ້າການຊ່ວຍເຫຼືອຈາກທາງກູ້ໄພ ທັງລາວ, ໄທ ແລະກະຕ່າງປະເທດ ຫຼາຍໆປະເທດດ້ວຍກັນເຈົ້າທ່ານຜູ້ຊົມ. ລ່າສຸດນີ້ ສຸດທ້າຍຖືວ່າຈະເປັນແນວໃດກໍຕາມ ຖືວ່າທຸກໆຄົນຕ້ອງໄດ້ຮັບການຍ້ອງຍໍຢ່າງສົມກຽດ, ໂດຍສະເພາະແມ່ນກູ້ໄພລາວ, ໄທ ແລະຕ່າງປະເທດ. ນອກຈາກຍ້ອງຍໍຢ່າງສົມກຽດແລ້ວ, ກໍຍັງພ້ອມບາສີສູ່ຂວັນໃຫ້ກ່ອນກັບບ້ານໃນວັນທີ 4 ມິຖຸນາ 2026. ອົງການປົກຄອງແຂວງໄຊສົມບູນ ຈະໄດ້ມີການຈັດຕັ້ງປະຕິບັດນະໂຍບາຍ ແລະ ດຳເນີນການຍ້ອງຍໍຢ່າງສົມກຽດຕໍ່ບັນດາໜ່ວຍກູ້ໄພລາວ ແລະ ຕ່າງປະເທດ ທີ່ຊ່ວຍເຫຼືອປະຊາຊົນເຈັດຄົນຕິດຄ້າງໃນຖ້ຳ. ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ໃຫ້ສຳພາດວ່າ ແຂວງໄຊສົມບູນຈະໄດ້ຈັດກຽມພິທີບາສີສູ່ຂວັນ ເອີ້ນຂວັນໃຫ້ກັບທີມງານໜ່ວຍກູ້ໄພທັງລາວ, ໄທ ແລະ ຕ່າງປະເທດ ທີ່ໄດ້ເຂົ້າມາຮ່ວມຊ່ວຍເຫຼືອປະຊາຊົນທີ່ຕິດໃນຖ້ຳທີ່ເມືອງລ່ອງແຈ້ງ, ເຊິ່ງທາງຂັ້ນເທິງກໍໄດ້ສະເໜີລັດຖະບານໃຫ້ຍ້ອງຍໍທຸກຄົນໃນລະດັບໃດໜຶ່ງຢ່າງສົມກຽດ ກັບຄວາມເສຍສະຫຼະຢາດເຫື່ອ ແລະ ຄວາມພະຍາຍາມເພື່ອຊ່ວຍຊີວິດຄົນທີ່ຕິດຢູ່ໃນຖ້ຳ. ຖ້າຫາກເປັນໄປໄດ້ ທາງແຂວງກໍຈະເຊີນລັດຖະບານມາຮ່ວມພິທີດັ່ງກ່າວດ້ວຍ. ສຳລັບກໍລະນີບໍ່ທ່ວງທັນ, ທາງເຮົາກໍຈະສົ່ງສິ່ງຍ້ອງຍໍໄປຜ່ານທູດ ຫຼື ຜູ້ຕາງໜ້າຢູ່ປະເທດນັ້ນໆ. ພ້ອມນີ້, ທາງແຂວງຮ່ວມກັບລັດຖະບານກໍຈະອຳນວຍຄວາມສະດວກໃຫ້ກັບທີມກູ້ໄພຕ່າງປະເທດກັບບ້ານຢ່າງສະດວກສະບາຍ. ສຸດທ້າຍນີ້ ກໍຂໍຂອບໃຈມາຍັງພາກລັດ, ລັດຖະບານ, ບັນດາພາກສ່ວນທີ່ກ່ຽວຂ້ອງ, ທີມງານກູ້ໄພລາວ, ໄທ, ຜູ້ຊ່ຽວຊານຕ່າງປະເທດ, ລວມເຖິງກຸ່ມຄົນບຸກຄົນທີ່ມີສ່ວນຮ່ວມເຂົ້າໃນການຊ່ວຍເຫຼືອໃນເຫດການປະຊາຊົນຕິດຖ້ຳໃນຄັ້ງນີ້. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນຂໍ້ມູນລາຍງານຈາກທາງ Lao National Radio ທີ່ເພິ່ນມີການກະກຽມຍ້ອງຍໍຢ່າງສົມກຽດໃຫ້ກັບທາງກູ້ໄພລາວ, ໄທ ແລະ ກໍຕ່າງປະເທດ. ເຮົາມາເບິ່ງການສຳພາດກັນເດີເຈົ້າທ່ານຜູ້ຊົມ. ກ່ຽວກັບການຈັດຕັ້ງປະຕິບັດຕໍ່ຜູ້ມີຄຸນງາມຄວາມດີ, ໂດຍສະເພາະພາຍຫຼັງສຳເລັດໃນພາລະກິດນີ້, ບໍ່ແມ່ນແຕ່ວ່າພະນັກງານ, ບໍ່ແມ່ນແຕ່ວ່າຄົນພາຍໃນຊາດພວກເຮົາ, ບັນດາທ່ານທີ່ມາຊ່ວຍຈາກຕ່າງປະເທດ, ພວກເຮົາກໍຊິໄດ້ຈັດຕັ້ງພິທີບາສີສູ່ຂວັນໃຫ້ເພິ່ນກ່ອນຈະກັບເມືອ. ອັນນີ້ແມ່ນຮີດຄອງປະບໍ່ໄດ້ ອັນນີ້ນະ, ຍ້ອນວ່າມັນເປັນສິ່ງທີ່ລຳບາກຫຍຸ້ງຍາກຫຼາຍນະ, ລະອິດລະອຽວຫຼາຍ. ບາງຄົນກໍເມື່ອຍ, ບາງຄັ້ງກໍກາຍອິດເມື່ອຍກໍຈົນສະຫຼົບໄປ. ຈັ່ງຊັ້ນພວກເຮົາກໍຕ້ອງໄດ້ເອົາບັນຫາຈິດໃຈ ຫຼືກໍຮີດຄອງປະເພນີນີ້ ເປັນການທຳບຸນສູ່ຂວັນ ເອີ້ນຂວັນຂອງເພິ່ນ ເຮັດໃຫ້ຖືກກັບຮີດກັບຄອງຫັ້ນແຫຼະ. ອັນນີ້ນະ ອັນນີ້ກໍສັງຄົມກໍຢາກເວົ້າວ່າ ໂອ້ຍ ຢ້ານແຂວງໄຊສົມບູນ ຢ້ານພັກລັດຖະບານເຮົາບໍ່ເຮັດ, ອັນນີ້ລັດຖະບານເຮົາກໍຊີ້ນຳມາແຫຼະ ດຽວນີ້ນະ. ແຕ່ຕົ້ນພຸ້ນເດ້ ບໍ່ແມ່ນວ່າເອົາຄົນອອກມາແລ້ວກໍວ່າ ໂອ້ ຈັ່ງເຮັດ, ບໍ່ແມ່ນ. ໄດ້ຫຼືບໍ່ໄດ້ ພວກເຮົາກໍຊິເຮັດ. ອັນນີ້ມັນແມ່ນປະເພນີ ອັນນີ້ປະບໍ່ໄດ້, ຮີດຄອງປະບໍ່ໄດ້. ໄດ້ແລ້ວກໍແຮ່ງດີໃຈເນາະ, ແຮ່ງດີໃຈ. ອັນນີ້ກໍຕ້ອງຊິໄດ້ກະກຽມແລ້ວ. ອັນສອງມາ ສະເໜີລັດຖະບານ ສປປ ລາວ ພວກເຮົາຍ້ອງຍໍໃຫ້ພວກເພິ່ນຢ່າງສົມກຽດໃນລະດັບໃດ. ອັນນີ້ພວກເຮົາສະເໜີລັດຖະບານແລ້ວ, ລັດຖະບານຈະພິຈາລະນາຢ່າງສົມກຽດ. ແຕ່ວ່າພວກເຮົາກໍເລັ່ງທວງເວລາວ່າການຍ້ອງຍໍໃຫ້ທັນ. ແຕ່ຖ້າວ່າບໍ່ທັນ, ຂ້າພະເຈົ້າກໍຂໍເວົ້ານຳຕໍ່ສັງຄົມວ່າ ຖ້າວ່າບໍ່ທັນນີ້ ພວກເຮົາກໍມີ ສປປ ລາວ ໄປຕັ້ງຢູ່ເປັນທູດຕາງໜ້າປະເທດຊາດປະຈຳຢູ່ຕ່າງປະເທດ. ພວກເຮົາກໍຊິມອບໃຫ້ຜູ້ຕາງໜ້າປະເທດຊາດພວກເຮົາ, ສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ ທີ່ປະຈຳປະເທດນັ້ນໆ ເປັນຜູ້ຕາງໜ້າພັກລັດຖະບານ ມອບຢ່າງສົມກຽດໃຫ້ແກ່ບັນດາທ່ານດັ່ງກ່າວນັ້ນ ທີ່ໄດ້ໃຫ້ການເມືອງ. ຖ້າວ່າບໍ່ທັນໃດເນາະ, ບໍ່ທັນ ກໍລະນີມີຜົນສຳເລັດໄວນະ ໂອ້ ບັນດາທີມກູ້ໄພດັ່ງກ່າວຈະກັບເມືອດ່ວນຫັ້ນນະ. ພວກເຮົາກໍມີທິດໄວ້ແນວນັ້ນແຫຼະ. ດີແທ້ກໍແມ່ນຊິເຮັດຢູ່ໃນທ້ອງຖິ່ນເຮົານີ້ແຫຼະນະ. ເປັນໄປໄດ້ພວກເຮົາຊິເຊີນລັດຖະບານມາຮ່ວມໃນພິທີມອບຢ່າງສົມກຽດ. ນອກຈາກນັ້ນພວກເຮົາກໍກະກຽມອຳນວຍຄວາມສະດວກໃຫ້ທີມງານຕ່າງປະເທດກັບຄືນສູ່ບ້ານເກີດເມືອງນອນຂອງເພິ່ນ. ທຸກສິ່ງທຸກຢ່າງໄດ້ສ້າງຂໍ້ສະດວກນັ້ນນີ້ ພວກເຮົາກໍສະເໜີຕໍ່ລັດຖະບານກຽມພ້ອມວ່າມື້ໃດເພິ່ນກັບແລ້ວ ຂໍໃຫ້ທາງລັດຖະບານຊ່ວຍອຳນວຍຄວາມສະດວກໃນການຈັດສົ່ງພວກເພິ່ນໄປເຖິງສະຖານທີ່. ເພິ່ນຈະເມືອທາງເດີ່ນບິນ, ເພິ່ນຈະເມືອທາງດ່ານສາກົນພວກເຮົາ, ໂດຍສະເພາະທາງເບື້ອງລາວໄທ, ໄທລາວເຮົານີ້ແຫຼະ. ອັນນີ້ພວກເຮົາກໍໄດ້ປະສານແຕ່ຕົ້ນ, ປະສານແຕ່ຕົ້ນໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນຊ່ວຍ ນັບແຕ່ນຳພວກເພິ່ນເຂົ້າມາ ແລະ ເວລາກັບພວກເຮົາກໍຊິປະຕິບັດຕາມທີ່ໄດ້ເຄີຍເຂົ້າເຄີຍອອກ. ອັນນີ້ນະຄອນຫຼວງກໍເຂົ້າໃຈນຳພວກເຮົາແຫຼະ. ທັງໝົດນີ້ຂ້າພະເຈົ້າກໍອີກເທື່ອໜຶ່ງກໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈທີ່ສຸດມາຍັງສູນກາງພັກລັດຖະບານ, ບັນດາກະຊວງຂະແໜງການທີ່ກ່ຽວຂ້ອງ, ນັບທັງບັນດາແຂວງທີ່ໃຫ້ກຳລັງໃຈ, ໃຫ້ການສະໜັບສະໜູນໃຫ້ແກ່ພາລະກິດກູ້ໄພໃນຄັ້ງນີ້, ໂດຍສະເພາະການນຳປະຊາຊົນອອກຈາກຖ້ຳຊັ້ນນີ້. ຂອບອົກຂອບໃຈທີ່ສຸດ ທີ່ທຸກພາກສ່ວນໄດ້ເປັນຫ່ວງເປັນໃຍ, ອົງການຈັດຕັ້ງພາກລັດສັງຄົມ ໃຫ້ການສະໜັບສະໜູນຊ່ວຍເຫຼືອແກ່ການປະຕິບັດໜ້າທີ່ຢ່າງລົ້ນເຫຼືອ. ສຸດທີ່ຂອບໃຈ, ບໍ່ມີຫຍັງຈະລື່ນຄວາມຂອບໃຈທີ່ສຸດ ທີ່ບັນດາທ່ານທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທີ່ຕັດສິນໃຈມາກອບກູ້ເອົາຊີວິດຂອງປະຊາຊົນພວກເຮົາຊາວແຂວງໄຊສົມບູນອອກໄດ້ໃນຄັ້ງນີ້ ແລະ ສະແດງຄວາມອວຍພອນໃຫ້ພວກທ່ານທີ່ມາປະຕິບັດພາລະກິດຄັ້ງນີ້ ຈົ່ງຢູ່ດີມີແຮງ, ສືບຕໍ່ນຳເອົາຜົນສຳເລັດຄັ້ງນີ້ ກາຍເປັນການປະຕິບັດໜ້າທີ່ສາກົນ, ປະຕິບັດແນວທາງການຕ່າງປະເທດລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ. ອັນນີ້ຂ້າພະເຈົ້າຂໍຢືນຢັນນຳສັງຄົມວ່າ ການປະຕິບັດໜ້າທີ່ຂອງເພິ່ນແມ່ນຄືນັກການທູດປະຊາຊົນ, ຄືນັກສາກົນກຳມາຊີບ ທີ່ມີນ້ຳໃຈບໍລິສຸດຜຸດຜ່ອງຕໍ່ປະຊາຊົນຮ່ວມຊາດໃນໂລກຂອງເຮົາ. ພວກເພິ່ນໄດ້ຄຳນຶງວ່າ ປະຊາຊົນລາວທຸກຄົນຄືປະຊາຊົນ ປະຊາກອນຂອງໂລກ. ພວກເຮົານັ່ງຢູ່ນີ້ກໍເຊັ່ນດຽວກັນ. ເຖິງວ່າປະຊາຊົນຢູ່ປະເທດອື່ນຈະໄປພົບຄວາມຫຍຸ້ງຍາກ, ພວກເຮົາກໍສະແດງຄວາມເຫັນໃຈ ຍ້ອນວ່າເປັນປະຊາຊົນຮ່ວມໂລກໃບດຽວກັນ. ອັນນີ້ຂ້າພະເຈົ້າຢືນຢັນ ແລະ ຂອບອົກຂອບໃຈທີ່ສຸດ. ຂໍຝາກຄວາມຂອບອົກຂອບໃຈມາຍັງລັດຖະບານບັນດາປະເທດທີ່ໃຫ້ການສະໜັບສະໜູນຊ່ວຍເຫຼືອໃນພາລະກິດຄັ້ງນີ້. ຂໍໃຫ້ຜົນສຳເລັດຄັ້ງນີ້ກາຍເປັນການຮ່ວມມືທີ່ໝັ້ນຄົງ, ຍາວນານ ແລະ ສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດດ້ວຍກັນ. ຕອນນີ້ເຮົາໄດ້ມີການຄຸຍກັນນະຄັບວ່າ ທີມທີໜຶ່ງຕອນນີ້ກຳລັງດຳເນີນງານແລ້ວເນີ້ຍຄັບ ກໍຄືທີມລົບເທັກນິກນະຄັບ ຫຼືວ່າທີມທີ່ກຳລັງຂຶ້ນໄປທີ່ສູງ. ເມື່ອວານເນີ້ຍເຮົາໄດ້ລົງໄປໜຶ່ງປ່ອງ ແລ້ວເຮົາຄົ້ນພົບເພີ່ມອີກຫົກປ່ອງ. ເພາະສະນັ້ນວັນນີ້ເຮົາຈະດຳເນີນການຕໍ່ໃນປ່ອງທີສອງ ສາມ ສີ່ ຫ້າ ນະຄັບ ແລ້ວກໍຫົກຕໍ່ໄປ. ເຮົາຈະລົງໄປຫາທີ່ປ່ອງ ແລ້ວເຮົາກໍຈະໂລຍຕົວລົງໄປເຊັກພື້ນທີ່ຂ້າງລ່າງ ແລ້ວເຮົາຈະເຄາະນະຄັບ ເພື່ອໃຫ້ສັນຍານໄປ ແລ້ວເຮົາຈະດູວ່າມີສັນຍານຕອບກັບມາໄໝນະ ເພື່ອຫາສັນຍານການມີຊີວິດລອດຕໍ່ໄປຄັບ ແລ້ວກໍຫາໂອກາດໃນການເຂົ້າເຖິງຜູ້ປະສົບໄພ. ຖ້າເຮົາອາດຈະພາເຂົ້າອອກໄມ່ໄດ້ ແຕ່ຢ່າງນ້ອຍ ຖ້າມັນມີຮູມີຊ່ອງ ເຮົາອາດຈະສົ່ງສະບຽງ ໃຫ້ອາຫານ ນ້ຳ ຢາ ຫຼືອະໄລກໍແລ້ວແຕ່ໄດ້ນະຄັບ. ດັ່ງນັ້ນໃນເບື້ອງຕົ້ນນະຄັບ ສອງຄັບ ທີມທີສອງເນີ້ຍ ກໍຈະດູແລເລື່ອງປ້ຳ. ຕອນນີ້ປ້ຳເນີ້ຍ ເຮົາໄດ້ຂ່າວດີວ່າປ້ຳມັນເລີ່ມຄອດແລ້ວ ສະແດງວ່າປ້ຳອາດຈະດູດນ້ຳໃກ້ໝົດ. ມັນເປັນຂ່າວດີທີ່ອາດຈະມີໂອກາດທຳໃຫ້ນ້ຳໃນທໍ່ ຫຼືນ້ຳໃນຖ້ຳເນີ້ຍ ມັນມີໂອກາດນ້ອຍລົງ ແລ້ວເຮົາອາດຈະທຳງານໄດ້ດີຂຶ້ນນະຄັບ. ທີມເຮົາອາດຈະໄດ້ໄປຄົ້ນຫາໄດ້ມາກຂຶ້ນນະຄັບ. ແລ້ວກໍທີມທີສາມເນີ້ຍ ກຳລັງຈະມີການສະແກນນະຄັບ. ດຽວເຮົາຈະມີທີມຊ່ຽວຊານມາຈາກເມືອງໄທມາຊ່ວຍອີກນະຄັບ ກໍມາສະແກນເພື່ອຫາທາງນ້ຳ ວ່ານ້ຳໄຫຼໄປທາງໄຫນ ເຮົາຈະໄດ້ບໍລິຫານຈັດການນ້ຳຕໍ່ໄປນະ ເພື່ອປ້ອງກັນໄມ່ໃຫ້ນ້ຳເຂົ້າມາເພີ່ມໃນໂຖງ ຂະນະທີ່ມີຄົນທຳງານ ຫຼືອາດຈະເດຣນນ້ຳອອກຈາກທາງຂ້າງນອກນະຄັບ. ທີນີ້ທາງຝັ່ງອາຈານເຕັງລີເນີ້ຍ ເຂົາກໍມີການວາງແຜນເລື່ອງການປ້ອງກັນນ້ຳເຂົ້າ, ດູດນ້ຳອອກ ແລ້ວກໍມີການພານ້ຳອອກໄປຂ້າງນອກຈາກທາງດ້ານຫຼັງ. ເພາະສະນັ້ນ ຖ້າສາມສິ່ງນີ້ເກີດຜົນ ທີມລົບເກີດຜົນ ເຮົາສຳຫຼວດໄດ້ດີເນີ້ຍ ກໍມີໂອກາດໃນການຄົ້ນຫາ ແລະ ລອດຊີວິດ ແລະ ກູ້ຄືນໄດ້ມາກທີ່ສຸດ. ທັງນີ້ທັງນັ້ນนะครับ ເຮົາກໍຕ້ອງຂອບຄຸນທາງການລາວມາກໆ นะครับ ທີ່ອຳນວຍຄວາມສະດວກ ແລ້ວກໍຊ່ວຍກັນວາງແຜນຮ່ວມມືກັນ ນັບທັງທ່ານເຈົ້າເມືອງ ທ່ານເຈົ້າແຂວງ ທ່ານເລຂາທິການພັກແຂວງนะครับ ກໍຕອນນີ້ທຸກຄົນແຂ່ງຂັນ ແລ້ວກໍໃຫ້ການຊ່ວຍເຫຼືອກັນຢ່າງເຕັມທີ່ຄັບຜົມ ຄືຜົມໄມ່ສາມາດຮັບປາກໄດ້ວ່າເຮົາຈະເຈີເຂົາມາກນ້ອຍແຄ່ໄຫນ ແຕ່ຜົມຮັບປາກໄດ້ຢ່າງໜຶ່ງວ່າ ທີມຂອງເຮົາຈະທຳໃຫ້ເຕັມທີ່ທີ່ສຸດຄັບ.